ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍທາງນ້ອງວຽງແກ້ວຈຳປາລາວ ແລະກໍທາງພໍ່ສອນເອງກໍຖືວ່າຕື່ນເຕັ້ນດີໃຈແຮງ ທີ່ມີຜູ້ໃຫຍ່ໃຈດີໄດ້ມອບຜົນງານເພງເພງນີ້ມາໃຫ້ນ້ອງວຽງແກ້ວຈຳປາລາວໄດ້ຖ່າຍທອດ. ເພິ່ນວ່າ ແທ້ຈິງເພິ່ນວ່າແຕ່ງໄວ້ດົນແລ້ວລະເພງນີ້. ຜູ້ໃຫຍ່ໃຈດີຜູ້ນີ້ ເພິ່ນກໍເປັນຜູ້ທີ່ຕິດຕາມຜົນງານຂອງນ້ອງຫັ້ນແຫຼະ ວ່າຊັ້ນເຖາະໄປ. ຕິດຕາມຜົນງານຂອງນ້ອງ ແລ້ວກໍເລີຍໄປເຫັນນ້ອງວຽງແກ້ວຮ້ອງເພງຄອບເວີ ຄວາມຝັນຂ້າມໂຂງນີ້ລະພີ່ນ້ອງ. ກໍຖືວ່າເພງກໍຖືວ່າຊິໄປຖືກຫູເພິ່ນຫັ້ນລະ ວ່າຊັ້ນຊະ. ແລ້ວກໍມາມອບໃຫ້ນ້ອງວຽງແກ້ວຈຳປາລາວ ແທນເປັນຂອງຂວັນປີໃໝ່ສຳລັບປີນີ້ເນາະ, ໃຫ້ນ້ອງວຽງແກ້ວໄດ້ມາຝຶກຊ້ອມກັນ. ພໍ່ສອນເອງກໍບໍ່ໄດ້ລໍຊ້າ ເຂົ້າມາຮ້ອງ ແລ້ວກໍມາເຮັດດົນຕີໃຫ້ ແລ້ວກໍເອົາໄປຝຶກຊ້ອມກັນກ່ອນ. ເອົາ ພວກເຮົາມາຟັງເບິ່ງພໍເປັນແນວທາງໜ້ອຍໜຶ່ງນີ້ລະພີ່ນ້ອງ. ສຽງກໍອາດຈະຍັງບໍ່ທັນໄດ້ສົມບູນເທື່ອ ເພາະວ່າເພງກໍຫາກໍໄດ້ມາໃໝ່ໆ. ພວກເຮົາໄປຟັງເບິ່ງກັນ. ຍໍມືພະນົມກົ້ມກາບວັນທາ ບິດອນມານດາ ຄູບາອາຈານທັງຫຼາຍ ໜຸ່ມປ້າອາວອາ ທັງໝົດທຸກຄົນນ້ອຍໃຫຍ່ ຟັງສຽງນັກຮ້ອງນ້ອງໃໝ່ ຂໍອະໄພສິ່ງທີ່ຜິດພັ້ງ. ສອງມືພະນົມກົ້ມເກດເກສາ ໄຫວ້ວອນເທວາ ເມດຕາຊ່ວຍຂ້າດັ່ງຫວັງ ສຽງຮ້ອງກ້ອງໄກ ຈາກໃຈທຸກຄົນໄດ້ຟັງ ນັກຮ້ອງນ້ອງໃໝ່ເອີ້ນສັ່ງ ຝາກຄວາມຫວັງທັງກຳລັງໃຈ. ສິລະປິນລາວລຸ້ນໜຸ່ມໆ ຂາດຄົນຈູງ ອຸ້ມຊູຢ້ານໄປບໍ່ໄຫວ ຈຶ່ງໄຫວ້ວອນທຸກທ່ານຊ່ວຍເປັນແຮງໃຈ ຂໍຝາກຕົວເອົາໄວ້ໃຕ້ຄວາມເມດຕາກະລຸນ. ຂໍອວຍພອນມາພ້ອມກັບສຽງເພງ ຄື້ນສຽງບັນເລງ ເປັນເພງຕອບແທນບຸນຄຸນ ຜິດພາດຊ່ວຍເຕືອນ ສັ່ງສອນແລ້ວຊ່ວຍເກື້ອກູນ ຈະຂໍຈາລຶກບຸນຄຸນ ຕາບສູນສິ້ນຊີບມາລາຍ. ນີ້ກໍເປັນເພງໜຶ່ງທີ່ພໍ່ລຸງຄຳພັນເນາະ ທີ່ເພິ່ນຢູ່ທາງຝຣັ່ງເສດ ມອບເປັນຂອງຂວັນໃຫ້ກັບນ້ອງວຽງແກ້ວຈຳປາລາວ ສຳລັບເພງນີ້ເນາະ. ຂໍຂອບໃຈ. ເປັນຈັ່ງໃດພີ່ນ້ອງ? ນີ້ຍັງເປັນການທົດສອບສຽງຢູ່ເດີ ກໍຖືວ່າເປັນຄັ້ງແລກເນາະ ທີ່ນ້ອງໄດ້ເພງມາແລ້ວກໍເອົາມາໃຫ້ພໍ່ສອນເຮັດດົນຕີໃສ່ລອງເບິ່ງ. ເປັນຈັ່ງໃດກໍຂໍຝາກຜົນງານຂອງນ້ອງວຽງແກ້ວກັບບົດເພງເພງນີ້ເນາະ. ຝາກໄວ້ໃນອ້ອມອົກອ້ອມໃຈຂອງພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ແລ້ວກໍຂໍຂອບອົກຂອບໃຈທັງ FC ນ້ອງທິດາລາວເນາະ ທັງເອື້ອຍທິດາລາວເນາະ ທີ່ເພິ່ນເຂົ້າມາເບິ່ງແຍງບ້ານຮັງໜູສະຕູດິໂອຫຼັງນີ້ເນາະ ກໍຖືວ່າຂໍຂອບອົກຂອບໃຈຫຼາຍໆ. ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທຸກໆຄົນທີ່ສະໜັບສະໜູນນ້ອງວຽງແກ້ວມາໂດຍຕະຫຼອດ. ຂໍຝາກຜົນງານເພງໃໝ່ຂອງນ້ອງວຽງແກ້ວ ຈຳປາລາວແດ່ເດີ. ນ້ອງວຽງແກ້ວ ຈຳປາລາວນີ້ຊິມີຫຍັງມາຝາກໃຫ້ກັບອັນພໍ່ລຸງຄຳພັນ ຜູ້ທີ່ເພິ່ນແຕ່ງເພງນີ້ໃຫ້? ນ້ອງວຽງແກ້ວເວົ້າ ຝາກເລີຍໆເນາະ. ໂດຍ ຂໍຂອບໃຈພໍ່ລຸງຄຳພັນ ໄຊຍະສິດ ໄດ້ມອບສຽງເພງໃຫ້ຫຼານນ້ອຍວຽງແກ້ວ ຈຳປາລາວ. ຂໍຝາກຜົນງານເພງໃໝ່ຂອງນ້ອງວຽງແກ້ວ ຈຳປາລາວແດ່ເດີ ກຽມຈະອອກໃນໄວໆນີ້ເລີຍ. ຂອບໃຈ. ນ້ອງວຽງແກ້ວເພິ່ນອາດຈະເປັນຄົນຂີ້ອາຍ ເວົ້າບໍ່ຄ່ອຍເກັ່ງເນາະ ກະຊິພະຍາຍາມພານ້ອງອອກກ້ອງອອກຫຍັງນີ້ລະ. ກະຊິເປັນມືໃໝ່ທັງໝົດເລີຍລະ ທັງພໍ່ສອນ ແລ້ວກະທັງນ້ອງວຽງແກ້ວ. ອັນໃດທີ່ເວົ້າຍັງຂັດຍັງຄາ ຍັງຂຸ່ນຂ້ອງໝອງໃຈ ເວົ້າອາດຈະບໍ່ຖືກ ອາດຈະເວົ້າສຳນຽງທີ່ມັນຈະອາດບໍ່ຄ່ອຍມ່ວນອອນຊອນພໍປານໃດເນາະ ເພາະວ່າພວກເຮົາກໍເປັນຄົນທ້ອງຖິ່ນ ເວົ້າອາດຈະບໍ່ຄ່ອຍມ່ວນ ກໍຂໍໂທດຂໍອະໄພນຳເໝິດທຸກຜູ້ທຸກຄົນ. ແຕ່ວ່າສຳນຽງຜູ້ໜຶ່ງກໍເປັນຜູ້ໄທ ຜູ້ໜຶ່ງກໍເປັນຜູ້ລາວ ລາວກັບລາວກະຈາພີ່ນ້ອງ. ແລ້ວກໍພວກເຮົາກໍຂໍຝາກຜົນງານເພງທີ່ກຳລັງຊິອອກມາໄວໆນີ້ພີ່ນ້ອງ. ຕອນນີ້ນີ້ພວກເຮົາກຳລັງຝຶກຊ້ອມກັນຢູ່ເນາະ ກໍຊິອົດໃຈລໍຈັກໜ້ອຍ ຊິໄດ້ຟັງກັນ. ເອົາ ສຳລັບຄລິບນີ້ກໍໄປໄວມາໄວຫັ້ນແຫຼ້ວເນາະ ມາພໍພີ່ນ້ອງ ຫາຍຄິດຮອດຄິດເຖິງ ຫ່າງຫາຍໜ້າຫາຍຕາໄປດົນນານພໍສົມຄວນ ກໍຫຼາຍຄລິບ ກໍຫຼາຍເລື່ອງລາວທີ່ຈະເອົາມາເວົ້າມາເລົ່າເນາະ. ນີ້ກໍເປັນເລື່ອງລາວທີ່ເອົາມາເລົ່າມາກ່າວໃຫ້ພີ່ນ້ອງເຮົາຟັງ ຢູ່ບ້ານສອງຫຼັງນີ້ລະ ທັງບ້ານສີວິໄລແດ່ ແລ້ວກໍທັງບ້ານຮັງໜູແດ່ເນາະ. ກໍເປັນຈັ່ງໃດກໍຂໍຂອບອົກຂອບໃຈເດີ ແລ້ວກໍເປັນແຮງຈິດແຮງໃຈທີ່ຕິດຕາມຜົນງານຂອງພວກເຮົາ. ສຳລັບຄລິບນີ້ກໍຂໍລາໄປກ່ອນ ແລ້ວກໍຂໍຂອບອົກຂອບໃຈອີກເທື່ອໜຶ່ງ ແລ້ວກໍຂໍຂອບອົກຂອບໃຈນຳພໍ່ລຸງຄຳພັນ ໄຊຍະສິດ ອີກຄັ້ງໜຶ່ງເນາະ ທີ່ເພິ່ນມອບເພງເພງນີ້ ເປັນຂອງຂວັນປີໃໝ່ໃຫ້ກັບນ້ອງວຽງແກ້ວ ຈຳປາລາວ ພີ່ນ້ອງ. ລໍຖ້າຕິດຕາມນຳກັນ. ສຳລັບຄລິບນີ້ກໍພໍ່ສອນເອງກໍຊິມາບອກ ມາເລົ່າ ມາຂ່າວພີ່ນ້ອງ ໃຫ້ໄດ້ຮັບຮູ້ກັນເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເດີ. ພົບກັນໃໝ່ໃນຄລິບໜ້າ. ສະບາຍດີ.